ກາບສະບາຍດີ ສະບາຍດີ FC ທຸກຄົນເດີ ມາພົບກັບນີນາຄືເກົ່າ. ມື້ນີ້ມາຄົນດຽວເນາະ ແລ້ວກະຊ່ວງຫຼັງນີ້ຄ່ອນຂ້າງຈະຫຍຸ້ງໜ້ອຍໜຶ່ງ ເພາະວ່າດຽວນີ້ຫຼານສາວນ້ອງເກດຫັ້ນນະ ນ້ອງເກດມະນີບໍ່ໄດ້ຢູ່ນຳນີນາແລ້ວ ເພິ່ນໄປເຮັດວຽກແລ້ວ. ໄປເຮັດກໍໄດ້ 3-4 ມື້ແລ້ວ ເພິ່ນໄປຊອກວຽກເຮັດເອງຢູ່ຮ້ານອາຫານ ເສີບອາຫານນີ້ແຫຼະ ເງິນເດືອນ 2.5 ລ້ານ ກິນຢູ່ນຳເຂົາເຈົ້າ ເຮັດວຽກເສີບອາຫານ 5 ໂມງເຢັນຮອດ 5 ໂມງເຊົ້າ ກໍຄ່ອນຂ້າງຈະໜັກຢູ່. ເພິ່ນຢູ່ນຳໝູ່ເພິ່ນສອງສາມຄົນຢູ່ຫັ້ນນະ. ທີແລກຫັ້ນນະ ນີນາວ່າຊິໃຫ້ອັນນ້ອງເກດຫັ້ນມາຖ່າຍຄລິບສ້າງຊ່ອງໃຫ້ແລ້ວ ເພິ່ນກະລົງແຕ່ຄລິບດຽວ. ກະເປັນນຳນີນາເອງນີ້ແຫຼະ ບໍ່ມີເວລາໃຫ້ ເພາະວ່າເພິ່ນກະຄ່ອນຂ້າງຈະອາຍກ້ອງແດ່ ແລ້ວກະບໍ່ຮູ້ເຮັດແດ່ເນາະ. ນີນາກະຫຍຸ້ງ ດູແລແມ່ນີ້ແຫຼະ ບໍ່ຄ່ອຍມີເວລາສອນເພິ່ນ ເພິ່ນກະເລີຍວ່າ ໄປຫາເຮັດວຽກຊະ ຢູ່ນຳນີນາກະມັນບໍ່ມີລາຍໄດ້ເດ້ ທຸກມື້ກະຕ້ອງໄດ້ໃຊ້ຈ່າຍທຸກມື້ ກະເລີຍວ່າ ປ່ອຍເພິ່ນໄປເຮັດວຽກກ່ອນ ສ່ຳຊາ. ຖ້າວ່າຕໍ່ໜ້າໄປຫາວຽກທີ່ດີກວ່ານັ້ນ ກະຈຶ່ງອອກໄປເຮັດບ່ອນອື່ນ. ທີ່ຈິງກະບໍ່ຢາກໃຫ້ເຮັດແຫຼະ ອາຍຸກະຍັງນ້ອຍຢູ່ເນາະ 15 ປີໜຶ່ງ. ແຕ່ກະຄືວ່າທາງບ້ານນ້ອງເກດເພິ່ນກະຈຳເປັນຕ້ອງໄດ້ໃຊ້ເງິນ ແມ່ເພິ່ນກະໂທມາຖາມ ຖາມເອົາເງິນເອົາຄຳທຸກມື້ ກະເລີຍ ໄປເຮັດວຽກຊະ. ຊິຢູ່ນຳນີນາ ນີນາກະບໍ່ມີເວລາສອນເພິ່ນເດ້ ສອນເຮັດຄລິບເຮັດຫຍັງຫັ້ນນະ ກະເລີຍວ່າ ປ່ອຍໄປກ່ອນ. ດຽວນີ້ກະນີນາກະຢູ່ກັບແມ່ກັບນ້ອງສາວກັບນ້ອງຊາຍ ແຕ່ວ່າອີກ 2-3 ມື້ ນ້ອງສາວກະຊິໄດ້ໄປເຮັດວຽກບ່ອນອື່ນແລ້ວ ກະຕົວເອງເນາະ ຢູ່ກັບແມ່ສອງຄົນ. ນ້ອງຊາຍກະຕອນເຊົ້າໄປເຮັດວຽກ ຕອນເຢັນໄປຮຽນໜັງສື ກໍເລີຍໄມ່ມີເວລາຈ້າຖ່າຍຄລິບໃຫ້ເບິ່ງ ແຕ່ກະຊິພະຍາຍາມມາອັບເດດທຸກມື້ ຖ້າມີເວລາ ແຕ່ຢ້ານບໍ່ມີເວລາຫຼາຍກວ່າເນາະ. ແຕ່ລະມື້ຄັນຫົວປິ່ນຫົວປັກຫຍຸ້ງຫັ້ນນະ ຊິເປັນນ້ອງກະຍັງບໍ່ມີເວລາ. ຕໍ່ໄປຄັນນ້ອງສາວບໍ່ຢູ່ແຮ່ງຮ້າຍແຫຼະ ຢ້ານຊິບໍ່ມີເວລາອັບເດດຢູ່. ແລ້ວກະອີກອັນໜຶ່ງ ອັນກະຄືເນາະ ນີນາອັນປະກອບຂໍ້ມູນໄປອັນຂໍພິນຈາກ Google AdSense ແຕ່ວ່າຍັງບໍ່ໄດ້ເທື່ອ 2 ເດືອນແລ້ວຍັງບໍ່ຮອດເທື່ອ. ໃຈຈົດໃຈຈໍລໍແຕ່ອັນນີ້ນີ້ແຫຼະ ແຕ່ກະອົດເຮັດໄປ ເພາະວ່າມັນຂຶ້ນລາຍໄດ້ແລ້ວປະມານ 200 ກວ່ານີ້ແຫຼະ ແຕ່ຍັງເອົາອອກບໍ່ໄດ້ເທື່ອ ເພາະວ່າລໍລະຫັດ. ແຕ່ກະບໍ່ຮູ້ວ່າເດືອນໃດຊິມາຮອດ ຖາມເຂົາເຈົ້າບາງຄົນກະວ່າ 2-3 ເດືອນຊິມາຮອດວ່າຊັ້ນ. ໂອ້ຍ ຕົວເອງກະລໍຢ່າງດຽວ ເພາະວ່າບໍ່ໄດ້ໄປທຳງານບ່ອນອື່ນເດ້ ກະຖ້າແຕ່ອັນນີ້ນີ້ແຫຼະ. ບັນຫາອີກຢ່າງໜຶ່ງກະຄືໂທລະສັບຄວາມຈຳເຕັມຈ້າ ເພາະວ່າໃຊ້ໂທລະສັບເຄື່ອງດຽວ ທັງຖ່າຍຄລິບ ທັງອີ່ຫຍັງຕ່າງໆ ມັນເຕັມ ແລ້ວບາງອັນທີ່ເຮົາຖ່າຍໄວ້ແລ້ວເຮົາບໍ່ຢາກລົບ ແຕ່ກະທຳໃຈໄດ້ລົບ ເພື່ອຊິອັດຄລິບໃໝ່ມາແທນເນາະ. ໂອ້ຍ ບັນຫາຫຼັກໆ ຖ່າຍໄປໜ້ອຍໜຶ່ງກະຕັດໄປວ່າຄວາມຈຳເຕັມວ່າຊັ້ນ. ແຕ່ລະມື້ກະຕ້ອງໄດ້ມາເລືອກລົບອັນເກົ່າຖິ້ມ ບາງເທື່ອກະບໍ່ຢາກລົບ ເສຍດາຍ ແຕ່ກະຈຳເປັນເນາະ. ດຽວນີ້ກະຊິເຂົ້າປ່າເນາະ ໄປຊອກເກັບຜັກຫັກໜໍ່ວ່າຊັ້ນ ມີບໍ່ນໍ? 2-3 ມື້ຫຼັງນີ້ຝົນຕົກ ມື້ນີ້ກະຕົກຄືກັນ ຊິໄປເກັບຜັກທຳມະຊາດມາກິນ ໜ້າຈະມີຢູ່. ຄິດຮອດບ້ານເດ້ເນາະ ຄິດຮອດໜໍ່ໄມ້ຢູ່ບ້ານ. ປານນີ້ຄືຊິເປັນໝາກຫຼາຍໆແລ້ວ. ໂອ້ ໄກ່ ເຂົາເຈົ້າລ້ຽງໄກ່ ເປັນຫຍັງ? ລ້ຽງອີ່ຫຍັງຢູ່ໃນນີ້? ລ້ຽງກົບ ລ້ຽງຂຽດບໍ? ໂອ້ ມີໂຕຂຽດ ເຂົາເຈົ້າລ້ຽງຢູ່ນີ້ເນາະ ຂຽດນ້ອຍ. ເພິ່ນນັກລ່າ ເຫັນລະບໍໜໍ່ໄມ້ນະ? ມາລຸຂຸດເອົາຕາມນີ້ແຫຼະ ເອົາໄປຄົວກິນແລງ. ຄິດຮອດບ້ານເດ້ເນາະ ໂນນີ້ເນາະ. ຢູ່ບ້ານເຮົານີ້ ໂອ້ ບໍ່ອຶດບໍ່ຢາກແທ້ໆ. ໂອ້ ເປັນຜັກທຳມະຊາດ ເປັນໜໍ່ໄມ້ ເປັນຜັກເນົ່ານະ. ພໍ່ກະຢູ່ບ້ານຜູ້ດຽວຊະ. ນານະ ມັນເຮັດຫຍັງນະ? ເຮັດຢູ່ຊະ? ຢູ່ໃນ ຈັກແລ້ວ ມັນເຮັດອັນນັ້ນຫວາ? ເລື່ອງລຸຍໆ ແທ້ຍົກໃຫ້ໂນນີ້ເດີ ມ່ອນປາມ່ອນປູນີ້ເກັ່ງຂະໜາດ ຕົວເອງແທ້ບໍ່ປານໃດເດີ. ນີ້ຈ້າ ໜໍ່ໄມ້ຂອງເຮົາ ໄດ້ສ່ຳນີ້ເນາະ. ໜໍ່ໄມ້ຂອງເຮົານະ ເອົາໄປແກງກ່ອນໄປ ຍຸງຫຼາຍໂພດ. ບໍ່ເອົາຜັກອັນອື່ນໄດ້ປະ? ເກັບຜັກຫຍັງເດ້? ຜັກອີ່ຫຍັງອັນນີ້ນະ? ຊື່ຫຍັງກໍຜັກອັນນີ້ ເຂົາເອີ້ນຜັກຫຍັງ? ຈັກບໍ່ຮູ້. ແຊບກໍຜັກອັນໄປລວກກັບແຈ່ວນະ ບໍ່ຮູ້ຊື່ມັນ ອັນຜັກຫຍັງອັນນີ້ ເຂົາຮຽກຜັກອະໄລອະ? ເອົາແມ່ໄດ້ບໍ່ຮູ້ຊື່? ໄມ່ຮູ້ຄ່ະ. ໂອ້ ຍຸງ ຍຸງ. ເລື່ອງລຸຍປ່າຍົກໃຫ້ຜູ້ນີ້ເລີຍເດີ ເຖິງໂຕຊິໃຫຍ່ແຕ່ກໍລຸຍເກັ່ງຄືໝູປ່າເນາະ. ຊິວ່າ ສະຫຼຸບຊົມ ຊົມ ບໍ່ໄດ້ຊອບດ່າມັນເນາະ ບໍ່ໄດ້ຊອບດ່າ ຊົມ ຊົມຈາກໃຈຈິງ. ເອົາຜັກໄປແກງເນາະ. ແມ່ນລົມນະ ສຸດຍອດເລີຍ. ພໍດີມາໃຫ້ ມາບໍລິຈາກເລືອດໃຫ້ຍຸງ. ແບບເປັນຄົນໃຈບຸນຕ້ອງທຳບຸນນິດໜຶ່ງ ມາບໍລິຈາກເລືອດໃຫ້ຍຸງກິນແດ່ ເຂົ້າປ່າເນາະ. ຊ່ວງຍາມຝົນນີ້ຍຸງຫຼາຍເດີ ຊິບອກໃຫ້. ທາງໃນຫັ້ນມີຜັກອັນນັ້ນຫຼາຍເດ້. ຜັກອີ່ຫຍັງ? ກໍຜັກອີເລີດ. ອູ້ ຍຸງເດ້ ເລືອດເຕັມເລີຍ. ຂຽວຍ່າງອອກ ມັນຈະຍຸງກັດ. ດຽວນີ້ກໍຊິກຽມຄົວກິນ ກິນແລງກ່ອນເດີ. ອັນນີ້ກໍຄືຊີວິດປະຈຳວັນຂອງນີນາເອງເນາະ. ນານໆທີຈະໄດ້ອອກໄປຂ້າງນອກ. ມື້ວານມື້ກ່ອນເນາະ ກໍໄດ້ໄປຫຼິ້ນນຳລິງລິງ. ມື້ນີ້ກໍຢູ່ບ້ານຕາມເຄີຍ ຜັກເຮົາເກັບມາ ຜັກທຳມະຊາດລ້ວນໆ. ໄດ້ໜໍ່ໄມ້ ແລ້ວກໍໄດ້ຜັກ ກໍຊິມາເຮັດແກງໜໍ່ໄມ້ ແລ້ວກໍດອກຜັກອັນນີ້ນິໄສ ຍັງບໍ່ຮູ້ເຊື່ອນີ້ຄືຜັກຫຍັງ. ຊີວິດປະຈຳວັນຂອງເຮົາ. ໄກ່ນ້ອຍມາແຕ່ໃສນີ້ນະ? ຮ້ອງຢູ່ນີ້. ໄປ ອອກໄປນອກພຸ້ນໄປ ໄປ. ດຽວຖ້າມີເວລາແລ້ວນີນາຊິໄປຢາມນ້ອງເກດ ແລ້ວຊິຖ່າຍຄລິບໃຫ້ທຸກຄົນເບິ່ງເດີ. ເພິ່ນກະເຮັດວຽກຢູ່ແຖວນີ້ນີ້ແຫຼະ ມີເວລາຊິໄປຖ່າຍໃຫ້ເບິ່ງ. ຖາມວ່າເປັນຫ່ວງບໍ່ ນີນາກໍເປັນຫ່ວງສຸດໃຈ ເພາະວ່າຢູ່ນຳມາຕັ້ງແຕ່ນ້ອຍໆພຸ້ນເນາະ. ແຕ່ກໍຈຳເປັນ ເພາະວ່າຢູ່ລ້າໆ ມັນກໍບໍ່ມີລາຍໄດ້ ທຸກມື້ນີ້ມັນກໍຕ້ອງມີຄ່າໃຊ້ຈ່າຍຫຼາຍ ກໍເລີຍວ່າ ປ່ອຍໃຫ້ເພິ່ນໄປປະເຊີນກັບປະສົບການຊີວິດຂອງເພິ່ນເອງ. ນີນາເອງກໍອອກຈາກບ້ານຕັ້ງແຕ່ອາຍຸ 10 ປີພຸ້ນໃດ໋ ໄປຢູ່ຕ່າງຖິ່ນຕ່າງແຂວງນະ. ເພິ່ນກໍໜ້າຈະຢາກມີຊີວິດເປັນຂອງຕົວເອງແດ່ຫັ້ນແຫຼະເນາະ. ນັບມື້ນັບໃຫຍ່ແລ້ວກໍໄດ້ປ່ອຍໄປ. ມີເວລາກໍຊິໄປຢາມເພິ່ນເບິ່ງ. ເປັນຫ່ວງກໍເປັນຫ່ວງສຸດໃຈ. ສິ່ງທີ່ເປັນຫ່ວງທີ່ສຸດກໍຄື ຢ້ານເພິ່ນຊິຕິດສັງຄົມແບບຫຼິ້ນກິນເຮຮາ ມ່ວນຊື່ນເມົາຊີ້ນະ ເປັນຫ່ວງທີ່ສຸດ. ຢ້ານເພິ່ນຊິເດີນທາງຜິດ. ແຕ່ກະຈຳເປັນ ມີເວລາກໍຊິໄປຢາມເພິ່ນ. ຄລິບນີ້ກໍພໍກັນເທົ່ານີ້ເດີ ຊິຄົວກິນກິນແລງກ່ອນ ໄວ້ເຈີກັນຄລິບໃໝ່. ບາຍບາຍ.